ຫ້ອງວ່າການສຳນັກງານນາຍົກລັດຖະມົນຕີ ອອກແຈ້ງການສະບັບເລກທີ 912/ຫສນຍ ລົງວັນທີ 29 ພຶດສະພາ 2025 ວ່າ ໜຶ່ງ ການກວດກາ ແລະ ແກ້ໄຂຂໍ້ຕົກລົງສັນຍາທີ່ພົວພັນເຖິງແຮ່ຄຳຕົກຂ້ອນ, ຂັ້ນໃດອະນຸມັດ ແລະ ເປັນຄູ່ສັນຍາ ແມ່ນຂັ້ນນັ້ນເປັນເຈົ້າການແກ້ໄຂ, ໂດຍໃຫ້ຂະແໜງແຜນການ ແລະ ການລົງທຶນ ເປັນໃຈກາງສົມທົບກັບຂະແໜງພະລັງງານ ແລະ ບໍ່ແຮ່, ການເງິນ, ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ແລະ ພາກສ່ວນກ່ຽວຂ້ອງ ດຳເນີນແກ້ໄຂບັນຫາຕ່າງໆ ທີ່ເປັນຄວາມຮັບຜິດຊອບຂອງບໍລິສັດດັ່ງກ່າວໃຫ້ສຳເລັດໂດຍໄວ. ເຊິ່ງວິທີການຈັດຕັ້ງປະຕິບັດ, ຂັ້ນໃດອະນຸມັດ ແມ່ນຂັ້ນນັ້ນເຊີນບໍລິສັດມາ ເພື່ອອະທິບາຍເຜີຍແຜ່ຄຳສັ່ງ, ແຈ້ງການຕ່າງໆຂອງສູນກາງ, ແຈ້ງສິ້ນສຸດ ແລະ ແຈ້ງໂຈະໂຄງການຕາມແຕ່ລະກໍລະນີ, ສ້າງບົດບັນທຶກນຳກັນ, ໂດຍກຳນົດວຽກງານທີ່ແຕ່ລະຝ່າຍຈະຕ້ອງຈັດຕັ້ງປະຕິບັດຕໍ່ໄປ ຕໍ່ແຕ່ລະບັນຫາ ຫຼື ແຕ່ລະກໍລະນີ, ທັງມີການກຳນົດເວລາມື້ສຳເລັດຢ່າງຊັດເຈນ. ສຳລັບການແກ້ໄຂບັນຫາຕົວຈິງຂອງບໍລິສັດທີ່ເປັນໂຄງການຂັ້ນສູນກາງອະນຸມັດ, ແມ່ນໃຫ້ຂະແໜງການກ່ຽວຂ້ອງຂັ້ນສູນກາງ ສົມທົບແໜ້ນກັບອົງການປົກຄອງຂັ້ນທ້ອງຖິ່ນ ເພື່ອຮ່ວມກັນແກ້ໄຂຕົວຈິງໃຫ້ແທດເໝາະກັບສະພາບຕົວຈິງ. ສອງ ສຳລັບບໍລິສັດຕ່າງໆ ທີ່ໄດ້ຮັບການກວດກາ ແລະ ສ້າງບົດບັນທຶກກັບຄະນະສະເພາະກິດຂັ້ນສູນກາງແລ້ວ, ແຕ່ຍັງສືບຕໍ່ເຄື່ອນໄຫວລັກລອບຂຸດຄົ້ນຄືນດ້ວຍຂໍ້ອ້າງຕ່າງໆ, ຖືວ່າເປັນການລະເມີດລະບຽບກົດໝາຍ, ຈຶ່ງໃຫ້ເຈົ້າໜ້າທີ່ຕຳຫຼວດຂັ້ນສູນກາງ ເປັນໃຈກາງສົມທົບກັບຂະແໜງການກ່ຽວຂ້ອງ ດຳເນີນມາດຕະການຕ່າງໆ ຕາມກົດໝາຍກ່ຽວຂ້ອງຢ່າງເຂັ້ມງວດ. ສາມ ພາຍຫຼັງໄດ້ສຳເລັດການເຜີຍແຜ່ຄຳສັ່ງ 06/ນຍ ໃຫ້ທຸກພາກສ່ວນທຸກຂັ້ນແລ້ວ, ຫາກທ້ອງຖິ່ນໃດຍັງມີປາກົດການຂຸດຄົ້ນແຮ່ຄຳຕົກຂ້ອນ, ລວມທັງການລັກລອບຂຸດຄົ້ນແຮ່ທາດອື່ນໆ ດ້ວຍຮູບການຕ່າງໆ, ແມ່ນມອບໃຫ້ຄະນະສະເພາະກິດຂັ້ນທ້ອງຖິ່ນ ເປັນເຈົ້າການແກ້ໄຂຕາມມາດຕະການຕ່າງໆ ຕໍ່ເປົ້າໝາຍທີ່ມີຄວາມຜິດ, ລວມທັງຜູ້ປະກອບການ, ບຸກຄົນ, ພະນັກງານ, ນັກຮົບ ແລະ ປະຊາຊົນ ດ້ວຍຄວາມຮັບຜິດຊອບສູງ, ມີຄວາມເຂັ້ມງວດ, ເດັດຂາດ ແລະ ເຖິງຖອງ, ແລ້ວລາຍງານຄະນະສະເພາະກິດຂັ້ນສູນກາງຮັບຊາບຢ່າງເປັນປົກກະຕິ. ສີ່ ໃຫ້ແຕ່ລະທ້ອງຖິ່ນສືບຕໍ່ເອົາວຽກງານແກ້ໄຂປາກົດການຫຍໍ້ທໍ້ບາງດ້ານໃນຂົງເຂດເສດຖະກິດສັງຄົມ ເວົ້າລວມ ແລະ ດ້ານແຮ່ທາດຕ່າງໆ ເວົ້າສະເພາະ ເຂົ້າໃນເນື້ອໃນແຂ່ງຂັນຮັກຊາດ ແລະ ພັດທະນາ, ທັງໃຫ້ເປັນເນື້ອໃນສຳຄັນໜຶ່ງຂອງທຸກພາກສ່ວນ, ທຸກຂັ້ນ, ສຳລັບການສືບຕໍ່ສ້າງຂະບວນການດ້ານຕ່າງໆ ເພື່ອຄຳນັບຮັບຕ້ອນກອງປະຊຸມສາມຂັ້ນຂອງພັກ, ວັນສຳຄັນຂອງພັກຂອງຊາດໃນປີ 2025 ຫາ 2026 ນີ້. ຫ້າ ໃນໄລຍະຄະນະສະເພາະກິດແຕ່ລະຂັ້ນເຄື່ອນໄຫວປະຕິບັດວຽກງານ, ຖ້າຫາກມີຜູ້ປະກອບການ ຫຼື ບຸກຄົນ ຍັງເຄື່ອນໄຫວລັກລອບຂຸດຄົ້ນແຮ່ຄຳຕົກຂ້ອນ, ແຮ່ທາດອື່ນໆ ໂດຍມີຂໍ້ອ້າງຕ່າງໆ ແລະ ທັງສ້າງບັນຫາດ້ວຍຮູບການຕ່າງໆ ໃຫ້ແກ່ຄະນະສະເພາະກິດກວດກາແຕ່ລະຂັ້ນທີ່ມີຂໍ້ມູນຫຼັກຖານຊັດເຈນ, ແມ່ນໃຫ້ເຈົ້າໜ້າທີ່ຕຳຫຼວດ ຮຽກເຊີນພາກສ່ວນດັ່ງກ່າວມາກ່າວເຕືອນ, ສ້າງບົດບັນທຶກ. ຖ້າຫາກຍັງມີການກະທຳຕື່ມອີກ, ແມ່ນໃຫ້ປະຕິບັດມາດຕະການຕ່າງໆຕາມກົດໝາຍ. ຫົກ ໃຫ້ກະຊວງໂຍທາທິການ ແລະ ຂົນສົ່ງ ຮີບຮ້ອນສົມທົບກັບກະຊວງພະລັງງານ ແລະ ບໍ່ແຮ່ ແລະ ພາກສ່ວນກ່ຽວຂ້ອງ ຄົ້ນຄວ້າ ແລະ ກຳນົດມາດຕະຖານເຕັກນິກ ໃນການຂຸດຄົ້ນຫີນແຮ່, ຊາຍ ໃຫ້ຖືກຕ້ອງສອດຄ່ອງກັບສະພາບທີ່ຕັ້ງພູມສາດຂອງແຕ່ລະພື້ນທີ່ ເພື່ອຈະເປັນບ່ອນອີງໃຫ້ຄະນະສະເພາະກິດແຕ່ລະຂັ້ນກວດກາ ແລະ ປະຕິບັດມາດຕະການຕໍ່ບໍລິສັດຂຸດຄົ້ນຫີນແຮ່, ຊາຍ ທີ່ມີການສວຍໂອກາດຂຸດຄົ້ນແຮ່ຄຳຕົກຂ້ອນໃຫ້ຖືກຕ້ອງ ແລະ ເຂັ້ມງວດ. ເຈັດ ສຳລັບການນຳເຂົ້າ ແລະ ວາງຈຳໜ່າຍຕະແກງຮ້ອນຕ່າງໆ ໃຫ້ກະຊວງອຸດສາຫະກຳ ແລະ ການຄ້າ ເປັນໃຈກາງສົມທົບກັບຂະແໜງການກ່ຽວຂ້ອງ ຄົ້ນຄວ້າ ແລະ ກຳນົດລະບຽບການສະເພາະ ເພື່ອບໍ່ໃຫ້ພາກສ່ວນຕ່າງໆ ສືບຕໍ່ສວຍໃຊ້ຊ່ອງວ່າງ ແລະ ໄປນຳໃຊ້ບໍ່ຖືກເປົ້າໝາຍທີ່ໄດ້ກຳນົດໃນໃບອະນຸຍາດຂອງຂະແໜງການກ່ຽວຂ້ອງ. ຖ້າຫາກບຸກຄົນ, ນິຕິບຸກຄົນໃດມີການລະເມີດ, ກໍໃຫ້ເຈົ້າໜ້າທີ່ຂອງຂະແໜງການກ່ຽວຂ້ອງ ດຳເນີນແກ້ໄຂຕາມລະບຽບກົດໝາຍທີ່ໄດ້ກຳນົດໄວ້. ແປດ ຜົນການເຄື່ອນໄຫວປະຕິບັດໜ້າທີ່ຂອງຄະນະສະເພາະກິດຢູ່ຂັ້ນສູນກາງແຕ່ລະຄັ້ງ ແລະ ຂໍ້ມູນທີ່ພົນລະເມືອງດີສະໜອງໃຫ້ຄະນະສະເພາະກິດຂັ້ນສູນກາງ ໃນບັນຫາປາກົດການຫຍໍ້ທໍ້ຂອງເຂດເສດຖະກິດສັງຄົມ ຕ້ອງແຈ້ງໃຫ້ທ້ອງຖິ່ນກ່ຽວຂ້ອງຮັບຊາບ ເພື່ອໃຫ້ທ້ອງຖິ່ນດັ່ງກ່າວເປັນເຈົ້າການກວດກາ, ແກ້ໄຂດ້ວຍຄວາມຮັບຜິດຊອບສູງ ແລະ ມີຜົນສຳເລັດເປັນຢ່າງດີ. ພ້ອມນີ້, ໃຫ້ພາກສ່ວນກ່ຽວຂ້ອງຂອງລັດ ມີການອອກຂ່າວຜ່ານສື່ຕ່າງໆ, ຜົນການແກ້ໄຂບັນຫາຕ່າງໆທີ່ໄດ້ກ່າວມາຂ້າງເທິງ ເພື່ອໃຫ້ສັງຄົມໄດ້ຮັບຮູ້, ເຂົ້າໃຈ ແລະ ມີສ່ວນຮ່ວມຢ່າງເປັນເຈົ້າການເຂົ້າໃນການແກ້ໄຂບັນຫາປາກົດການຫຍໍ້ທໍ້ຕ່າງໆ ໃນຂົງເຂດເສດຖະກິດສັງຄົມຢູ່ປະເທດເຮົາ.